ມື້ນີ້ເຮົາຈະມາແນະນຳສຳລັບໂທລະສັບຂອງລູກຄ້າໜ່ວຍທີ່ວ່າເພິ່ນສ້າງບັດນຳເຮົາໄປແລ້ວ. ອັນນີ້ສຳລັບລູກຄ້າຂອງກຸ່ມຮ້ານຄັກດີເຮົາ ທີ່ວ່າສ້າງບັດໄປແລ້ວມັນລັອກ ເຮົາຈະແກ້ຈັ່ງໃດ? ອັນນີ້ເປັນວິທີທີສາມ ຫຼື ເປັນວິທີທີສີ່ເນາະ. ໃນຄລິບນີ້ ເຮົາມາສັງເກດເບິ່ງ ຢາກຮູ້ວ່າມັນລັອກໄດ້ແນວໃດ ມັນເປັນນຳຫຍັງ? ຄືຢ່າງເຊັ່ນວ່າຜູ້ນີ້ ເພິ່ນຄືເຟສບຸກນີ້ເນາະ ເພິ່ນມີຢູ່ນີ້. ວິທີເຂົ້າມາໃນການຕັ້ງຄ່າ ເຮົາຈະເລີ່ມຕົ້ນຈາກທຳອິດໃຫ້ຟັງ ໃຫ້ເບິ່ງເນາະ. ມານີ້ ມາປຸ່ມນີ້ ເຮົາແກ້ໄຂຜ່ານທາງຄອມກ່ອນ. ຕັ້ງຄ່າການຊຳລະເງິນເນາະ ມັນກໍຄືກັນ ຖາມລູກຄ້າບາງຄົນຖາມວ່າເປັນຫຍັງຄືບໍ່ເຮັດທາງໂທລະສັບໃຫ້ແດ່? ຢາກເຮັດຢູ່ ມັນເຮັດບໍ່ໄດ້ ແຕ່ວ່າບາງອັນ ບາງການແກ້ໄຂມັນກໍຕ້ອງໄດ້ໃຊ້ຄອມຫັ້ນນະ. ເຂົ້າມາການຕັ້ງຄ່າການໂຄສະນາເນາະ ລໍຖ້າໜ້ອຍໜຶ່ງ ແລ້ວເຂົ້າມານີ້ໂລດ. ນີ້ ອັນນີ້ຄືບັນຫາທີ່ວ່າຂອງໜ່ວຍນີ້ ທີ່ວ່າເພິ່ນເຮັດແລ້ວໂຄສະນາບໍ່ຜ່ານ ຄືໃນຮູບຕົວຢ່າງທີ່ເຮົາໂຊໃຫ້ເບິ່ງຫັ້ນເນາະ. ມາເຂົ້າຕັ້ງຄ່າຢູ່ນີ້ ມາຕັ້ງຄ່າ ປືດ ລາວມີບັດ ເຮົາສັງເກດເບິ່ງວ່າລາວມີບັດເນາະ ບັດລາວໃຊ້ໄດ້ປົກກະຕິ ແລ້ວກໍລາວມີເງິນຢູ່ໃນໂທລະສັບນຳ ໃນໂທລະສັບລາວ. ເຮົາຊີ້ມາໃຫ້ເບິ່ງເນາະ ຄືຂອງລາວ ເຮົາຊິມາເບິ່ງ ຢ່າງເຊັ່ນວ່າເພິ່ນມີສາມເພຈ ເຂົ້າແອັບເອໄອ ມີສາມເພຈ ມັນໂຄສະນາມັນຂຶ້ນແນວນີ້ ມັນຂຶ້ນຮູບໃດກໍບໍ່ຂຶ້ນເລີຍ ໂຄສະນາບໍ່ຜ່ານ ບໍ່ຜ່ານ ບໍ່ຜ່ານ. ສາເຫດມາຈາກຫຍັງ? ກໍມາຈາກ ຫຼັກໆກໍມາຈາກລູກຄ້າເຮົາເປັນລູກຄ້າ ອາດຈະເປັນມືໃໝ່ແດ່ ແລ້ວເຟສບຸກມັນມີ ລະບົບມັນມີບັນຫາເນາະ ແລ້ວເຮົາກໍຕ້ອງມາແກ້ໄຂໄປເທື່ອລະຈຸດ. ຄືນີ້ເຮົາມາເບິ່ງເລີຍວ່າ ເຮົາຮູ້ໂລດວ່າ ເຮົາຢາກຮູ້ໂລດວ່າມັນເປັນນຳຫຍັງ ວ່າມັນຍັງໂຄສະນາບໍ່ຜ່ານ. ເຮົາເບິ່ງ ອ່ານເບິ່ງວ່າການໃຊ້ງານບັນຊີມັນຜິດປົກກະຕິ ຜິດປົກກະຕິຍ້ອນຫຍັງ? ເຮົາຄລິກເຂົ້າໄປໂລດເນາະ. ຫຼັງຈາກຄລິກເຂົ້າໄປແລ້ວ ຫຼັງຈາກຄລິກເຂົ້າໄປແລ້ວ ຄືຕົວນີ້ເຮົາຈະລອງທົດລອງຕົວຢ່າງ ຄລິກເຂົ້າໄປໃຫ້ເບິ່ງເນາະ ແຕ່ລະຂັ້ນຕອນ. ປຶດ ນີ້ເນາະ ມັນມາຮອດນີ້ເນາະ ມັນໃຫ້ເຮົາຕອບອັນນີ້ ຕອບຄຳຖາມຂອງນີ້ແຫຼະ ເຮົາກໍຕອບໄປຕາມຄວາມຈິງເລີຍ ບໍ່ຕ້ອງຄິດຕົວະກໍໄດ້. ນີ້ເນາະ ຕອບໄປຕາມນີ້ເນາະ ເຮົາຈະເຮັດໃຫ້ຕົວຢ່າງໃຫ້ເບິ່ງ. ຄືດຽວນີ້ມັນມີຊ່ອງໃຫ້ເລືອກ ເຮົາກໍເລືອກເອົາຊື່ເຟສບຸກຂອງລາວ ຂອງລາວເປັນບັດເຄຣດິດ ໃສ່ເປັນເຈົ້າຂອງ ຕົວນີ້ລະເປັນເຈົ້າຂອງເນາະ ຊື່ນາມສະກຸນ ຊື່ນາມສະກຸນ ນາມສະກຸນເຮົາຈະເອົາແນວໃດ? ເຮົາມາລອງເບິ່ງຢູ່ໃນນີ້ ເຂົ້າປົດລັອກອັນແອເພບໍ່ເນາະ. ເຮົາມາພິມຊື່ທີ່ເຮົາລົງທະບຽນໃນແອເພຫັ້ນເນາະ. ເຮົາຈະເລື່ອນລົງມາຕົວຢ່າງເນາະ ຊື່ໂຄສະນາແມ່ນ ຄືຜູ້ນີ້ລາວເຮັດຮ້ານຕັດຜົມ ເຮົາເອົາໜ້າເພຈກ່ຽວກັບການຕັດຜົມຂອງລາວແຫຼະ ເຮົາເອົາມາໃສ່ກໍໄດ້ ເອົາໜ້າເພຈຂອງເຈົ້າຫັ້ນເລີຍ. ສົມມຸດວ່າເຈົ້າເຮັດຮ້ານກ່ຽວກັບຫຍັງ ເຮົາກໍພິມໄປໃສ່ກັບສິ່ງທີ່ເຮົາ ກ່ຽວກັບເຮົາ ການໂຄສະນາຂອງເຮົາຫັ້ນເນາະ. ຕອບໄປຕາມຄວາມຈິງ ເພື່ອໃຫ້ມັນໄດ້ມາໃສ່ຕາມນີ້ ນີ້ ເລື່ອນລົງມາ ລາວ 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 ລາວ. ບັດນີ້ເຮົາຕ້ອງມາອັບໂຫຼດຮູບ ບອກວ່າບັດປະຈຳໂຕຂອງເຮົາ ບັດປະຈຳໂຕຂອງເຮົາ ແນະນຳໃຫ້ເລີຍວ່າໃຫ້ໃຊ້ຮູບພາສປອດຫັ້ນແຫຼະດີທີ່ສຸດ ເພາະວ່າເຮົາລົງທະບຽນແອເພ ເຮົາໃຊ້ພາສປອດ ເຮົາກໍໃຊ້ພາສປອດ. ເປີດ ເປີດ ມັນກໍຂຶ້ນມາ ເຂົ້າໄດ້ບໍ່ເຊ? ສົງໄສມັນໄປນຳໂທລະສັບລາວບໍ່ມີອິນເຕີເນັດ. ສົມມຸດວ່າເນາະ ຂັ້ນຕອນນີ້ ຄັນດີແທ້ເຮົາກໍຕ້ອງພິມໃສ່ໃຫ້ມັນເບິດ ຊື່ ນາມສະກຸນ ນາມສະກຸນລາວວ່າແນວໃດ. ສົມມຸດວ່າມາເບິ່ງຄືນເນາະ ເຮົາຈະເຮັດໄປຕາມຂັ້ນຕອນ ເທື່ອລະຂັ້ນຕອນງ່າຍໆ ໃຫ້ເຮົາເຂົ້າໃຈນຳກັນເບິດທຸກຄົນເລີຍ. ຄືລາວຊື່ວ່າ ຈິນດາສິນ ຈັບໂທລະສັບໃຫ້ບາດນີ້ເນາະ ບໍ່ ຈັບໂທລະສັບໃນນີ້ ຈະເອົາມາພິມຊື່ ຈິນດາສິນເນາະ. ເຮົາເອົາຊື່ຄຳວ່າຈິນດາສິນນີ້ມາພິມໃສ່ນີ້ ຫຼືວ່າເຮົາຈະພິມໃສ່ຜ່ານແອເພຫັ້ນກໍໄດ້. ຈິນດາສິນ ນາມສະກຸນ ປະຄຸນສັນ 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 ແມ່ນບໍ່ ແມ່ນບໍ່ ພະຄຸ ຄຸນສັນ ພະຄຸນສັນ. ອີເມວ ເຮົາຢາກຮູ້ວ່າລາວໃຊ້ອີເມວຫຍັງ ເຮົາກໍມາກວດສອບເບິ່ງໄດ້. ເຮົາສາມາດມາກວດເບິ່ງ ສົມມຸດວ່າລູກຄ້າບໍ່ຈື່ເນາະ ວ່າຕອນສ້າງເຟສບຸກຫັ້ນ ເຮົາໃຊ້ອີເມວອີ່ຫຍັງ ເຮົາກໍມາເບິ່ງຢູ່ນີ້ jindasin@gmail jindasin@gmail ເຮົາກໍມາໃສ່ jindasin@gmail ພິມໄປຫາໂຕໄປນຳກັນເນາະ jindasin@gmail @gmail.com. ໂປດອະທິບາຍສັ້ນໆ ການຊຳລະ ໃສ່ກໍໄດ້ ບໍ່ໃສ່ກໍໄດ້. ເຮົາແມ່ນ local business ເຮົາກໍໃສ່ວ່າ local business ກໍໄດ້ ຫຼືໄປ copy ເອົາຕົວເຮົາຂຽນໃສ່. ເຮົາໝາຍຄວາມວ່ານີ້ ບໍ່ໝາຍຄວາມວ່າທຸກຄົນຕ້ອງ copy ແລ້ວຂຽນແນວນີ້ເດີ. ໃຫ້ຄິດວ່າທຸລະກິດເຮົາກ່ຽວກັບຫຍັງ ຂາຍເຄື່ອງສຳອາງກໍຂຽນໃສ່ຂາຍເຄື່ອງສຳອາງ ເຮັດກ່ຽວກັບຂາຍອາຫານເສີມກໍອາຫານເສີມເຂົ້າໄປ. ຫຼັງຈາກກົດໄດ້ແລ້ວກໍກົດສົ່ງໄປເລີຍ ກົດສົ່ງໄປ. ໄດ້ສົ່ງຟອມຮຽບຮ້ອຍ ຕວດສອບນີ້ເນາະ ມັນບອກວ່າພາຍໃນມື້ສອງມື້ຈະທຳການກວດສອບໃຫ້ ເຮົາກໍມີແຕ່ລໍຖ້າ. ອັນນີ້ສຳລັບການແກ້ໄຂນີ້ ເຮົາກໍມາສັງເກດເບິ່ງ ເຮົາກໍນີ້ເນາະ ເຮົາກໍມາຕິດຕາມມັນ. ອັນນີ້ເປັນວິທີແກ້ໄຂໂດຍທີ່ເຮົາບໍ່ຢາກສ້າງບັດໃໝ່ ແລ້ວກໍໃຫ້ມັນໃຊ້ໄດ້. ຈົບສຳລັບຂັ້ນຕອນການໃຊ້ງານພື້ນຖານ.